ກິນລະສາມກ່ອງ. ເຈົ້າບໍ່? ໂດຍ. ໂອ້ຍ ຂ້ອຍຈຶ່ງວ່າໜ້າແດງຫັ້ນແຫຼະ. ໂດຍ ເນາະ. ເອົາຄັດແຍກອອກມາໂລດລະ. ເອົາເຈ້ຍກ່ອນ. ຮະ? ເອົາເຈ້ຍກ່ອນ. ອໍ ເຈ້ຍອັນທອງຫັ້ນບໍ່? ໂດຍ. ໂອ້ຍ ເອົາ ໂອເຄເລີຍພີ່ນ້ອງເນາະ. ເອົາ ມາເບິ່ງຊະພີ່ນ້ອງເອີຍເນາະ ເຈ້ຍທອງມົນຄາຖາ. ເອົາຊະເນາະ ແລ້ວມີແຕ່ວ່າໄດ້ຮັບຂ່າວດີນຳກັນ ແລ້ວກໍຈັ່ງຕິດຕາມນຳກັນອີກ. ເລື່ອງໄມ້ກໍດຽວບໍ່ເຊັງຍັງນຳຢູ່ເນາະ. ໂດຍ. ເຈົ້າອາຍຸໝັ້ນຂວັນຍືນ ນອນຫຼັບຂໍໃຫ້ເຈົ້າໄດ້ເງິນໝື່ນ ຕື່ນມາຂໍໃຫ້ເຈົ້າໄດ້ເງິນແສນ ວາດສະໜາສິ່ງໃດຂໍໃຫ້ເຈົ້າໄດ້ສິ່ງນັ້ນ. ປາໂທ້ເນາະ ສຽງຕູ້ມ່ວນໂຮແຊວແລ້ວມື້ນີ້ພີ່ນ້ອງເນາະ. ກະຕູບນ້ອຍສາມັກຄີເຮົານີ້ ຍຸຕິກ່ອນມື້ໜຶ່ງເດີພີ່ນ້ອງເນາະ. ເພາະວ່າຂ້າງບ້ານໃກ້ເຮືອນຊຽງເຂົາເຈົ້ານີ້ແຫຼະພີ່ນ້ອງເນາະ ຜູກຄໍຕໍ່ແຂນໃໝ່ເນາະ. ເອົາ ຖືວ່າເປັນມື້ດີມື້ງາມສຳລັບທາງເຈົ້າບ່າວເຈົ້າສາວ ສຳລັບທາງບໍ່ຊຽງກະຄືກັນເນາະພີ່ນ້ອງເນາະ ຈະມາແຈ້ງຂ່າວດີໃຫ້ທາງພໍ່ແມ່ພີ່ນ້ອງເຮົາໄດ້ຮູ້ໄດ້ຊາບນຳກັນອີກມື້ນີ້ກະພີ່ນ້ອງ ສຳລັບທາງເຂດຂອງທາງອາເຈືອງ ແລະກະທາງນ້ອງຮັງເນາະ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ. ມາພົບມາເຈີກັນອີກຄືເກົ່າຄືເດີມ. ຕອນນີ້ກະເວລາໜ້າຈະທ່ຽງໆ ໜ້ອຍໆ ນີ້ແຫຼະພີ່ນ້ອງ ຈະເຂົ້າທ່ຽງເຄິ່ງແລ້ວເນາະ. ເພາະວ່າຊິເຂົ້າໄປທີ່ດິນໝ່ອງກະຕູບບໍ່ໄດ້ແລ້ວພີ່ນ້ອງ ສຽງເພງດັງແຮງເນາະ. ດຽວຊິໄດ້ຮ້ອນແອວນຳເດ້ພີ່ນ້ອງເນາະ. ກໍເລີຍມາຢູ່ຈຸດໝ່ອງທີ່ເຮົາເຄີຍຊົມ ແລ້ວກໍເຄີຍຖາມຂ່າວນຳກັນເນາະ. ມື້ນີ້ກໍພໍດີວ່າມີທາງເອື້ອຍໃຈດີເນາະ ເອື້ອຍທີ່ມື້ວານນີ້ແຫຼະພີ່ນ້ອງເນາະ ພີ່ຄົນເກົ່າຄົນເດີມເນາະ ເປັນຄົນລາວເຮົານີ້ແຫຼະພີ່ນ້ອງເນາະ. ທາງເອື້ອຍເພິ່ນຢູ່ທາງຕ່າງປະເທດ ຈະຊົດຊ່ອຍຍອດສົມທົບສ້າງບ້ານ ຫຼືວ່າສ້າງເຮືອນໃຫ້ທາງອາເຈືອງເນາະ ມີຢູ່ຈຳນວນ 5 ລ້ານກີບເນາະພີ່ນ້ອງເນາະ. ທາງເອື້ອຍເພິ່ນກໍໄດ້ຝາກມາໃຫ້ທາງບໍ່ຊຽງເປັນທີ່ຮຽບຮ້ອຍແລ້ວເນາະພີ່ນ້ອງເນາະ. ກໍມີແຕ່ວ່າທາງບໍ່ຊຽງຈະລວບລວມຍອດຈຳນວນທີ່ເຫຼືອບາດນີ້ພີ່ນ້ອງວ່າເທົ່າໃດ ດຽວມາແຈ້ງພີ່ແຈ້ງນ້ອງນຳກັນອີກລອບໜຶ່ງ. ຖືວ່າເປັນຂ່າວດີເນາະ ມື້ນີ້ກໍພີ່ນ້ອງເປັນມື້ດີມື້ງາມສຳລັບທາງອາເຈືອງ ແລ້ວກໍທາງນ້ອງຮັງ ແລ້ວກໍແຈ້ງພີ່ນ້ອງເຮົາໄດ້ຮັບຮູ້ນຳກັນເດີພີ່ນ້ອງເດີເນາະ. ສຳລັບທາງກະຕູບນ້ອຍສາມັກຄີເຮົານີ້ຢຸດກ່ອນມື້ນີ້ພີ່ນ້ອງ ມື້ອື່ນຈັ່ງຕໍ່ນຳກັນເນາະ. ເອົາເຂົ້າຜ້າຫຍັງກໍແມ່ນວ່າໂຍກຍ້າຍໄປນອນໄດ້ແລ້ວບາດນີ້ພີ່ນ້ອງເນາະ. ເອົາ ພໍດີແລ້ວ ດຽວຖາມທາງອາເຈືອງກ່ອນເນາະ ຊ່ອຍວຽກຊ່ອຍງານເຂົາເຈົ້ານີ້ຕື່ນແຕ່ຈັກໂມງພີ່ນ້ອງເອີຍ ໃຫ້ນ້ອງເພິ່ນຈັບກ້ອງໃຫ້. ໂອ້ຍເນາະ ເອົາ ສະບາຍດີເດີ. ໂອ້ໂຕ ເປັນຈັ່ງໃດເນາະ? ເອົາເບິ່ງເດີ ມາຊິໄມກ່ອນ. ເປັນຈັ່ງໃດນ້ອງ ຕື່ນແຕ່ຈັກໂມງນີ້ນະ? ໂດຍ ກະມື້ຄືນນີ້ເຮັດງົວນຳເຂົາຢູ່. ແຕ່ຈັກໂມງລະ? ແຕ່ 2 ໂມງເພິ່ນເຮັດ. ຕັ້ງແຕ່ຕີ 2. ໂດຍ. ເພາະວ່າອັນເວົ້ານຳມັນຄືແບບເຂົາເຈົ້າລົ້ມງົວເດ້ເນາະ. ໂດຍ. ອໍ ຕີ 2. ໂດຍ ກະຊ່ອຍຕັ້ງເຕັນຕັ້ງຫຍັງນຳເຂົາ. ກາງເຕັນກາງຫຍັງຫຼາຍສິ່ງຫຼາຍຢ່າງເນາະ. ໂດຍ. ໂອ້ ຖືວ່າມື້ນີ້ນີ້ເບິດມື້ນະມື້ນີ້ເນາະ. ໂດຍ. ເລີ່ມຕັ້ງແຕ່ຕີ 2 ແລ້ວກໍຈົນຮອດຍັນຄ່ຳມື້ນີ້ເນາະ. ໂດຍ. ເພາະວ່າເຮົານີ້ກໍເປັນຄົນທີ່ຮູ້ຈັກກັນແດ່ ກໍຊ່ອຍກັນແດ່ເນາະຫຼານເນາະ. ໂດຍ. ສ່ວນຫຼາຍເຈົ້ານີ້ຊ່ອຍວຽກເພິ່ນນີ້ເຮັດພະແນກກ່ຽວກັບຫຍັງລະ? ກ່ຽວກັບເອົາໃຈ. ຮະ? ເອົາໃຈ ແບບຢູ່ເຮືອນໃກ້ໆກັນ. ອໍ ເອົາໃຈແບບຄືວ່າຊ່ອຍກັນແບບຊີ້ບໍ່? ໂດຍ. ໂອ້ ໂດຍ ດີໆ ບາງເທື່ອບາງທີເພິ່ນກໍມີຫຍັງຮັບ ເພິ່ນກໍຊ່ອຍເຮົາເດ້ເນາະ. ໂດຍ. ຕ່າງຄົນຕ່າງຊ່ອຍກັນ. ໂອ້ຍເນາະ ນ້ອງຮັງເປັນຈັ່ງໃດລະ? ຍ່າງມາພີ້ກ່ອນ. ມື້ເຊົ້ານີ້ເຫັນໄປຢືນຢູ່ຂ້າງອັນ ອີຫຍັງກໍຂ້າງເຮືອນນ້ອງນະ. ສະບາຍດີ. ໂອ້ຍ ໂດຍ ໃສ ໂອ້ຍ ຍິ້ມເລີຍທາງນັ້ນເນາະ. ເປັນຈັ່ງໃດ ແຜໄຄແລ້ວບໍ່? ໂດຍ ໄຄແລ້ວ. ໃຫ້ມັນແຫ້ງກ່ອນຄັກໆເດີ ຈັ່ງແກະເດີ. ໂດຍ. ຫຼືວ່າໃຫ້ມັນຫຼຸດເດີກໍໄດ້ ນັ້ນ ຈັກໜ່ອຍມັນເປັນແຜໄດ້ ເລືອດລະອອກໄດ້ເນາະ. ໂດຍ. ເອົາ ມື້ນີ້ເຮົາບໍ່ໄດ້ຕິດຕາມເບິ່ງນຳກັນ ສຳລັບທາງກະຕູບກະບໍ່ເປັນຫຍັງເນາະ. ໂດຍ. ຫຼືວ່າເຮົາກໍໄດ້ຊ່ອຍທາງບ້ານໃກ້ເຮືອນຄຽງເນາະ. ໂດຍ. ພີ່ນ້ອງກະຂໍຊື່ນຊົມນຳຫຼາຍ. ທາງນ້ອງຊອນນີ້ຢູ່ງານນີ້ບໍ່? ບໍ່ເຫັນ ບໍ່ເຫັນບໍ່? ຍັງບໍ່ຕື່ນ. ໄປໃສເນາະ ຢູ່ເຮືອນກໍບໍ່ເຫັນໄດ໋ ຫຼືວ່າຍັງບໍ່ທັນໄດ້ລຸກບໍ່? ໂດຍ. ລາວກໍເມື່ອຍບໍ່ຕິລາວແຫຼະ ໄປວຽກ. ເນາະ ຖືວ່າຄ່ຳຄືນນີ້ໄດ້ຈັກຄືນແລ້ວ ເຮົານອນຢູ່ນີ້? ສອງບໍ່? ສາມບໍ່? ສາມຄືນ. ສາມຄືນນີ້ແຫຼະເນາະ ສາມ ມື້ນີ້ແຫຼະ ສາມມື້ນີ້ເນາະ. ໂດຍ. ໂອ້ ເປັນຈັ່ງໃດເນາະ ຝັນດີຢູ່ບໍ່? ບໍ່ຝັນຫຍັງ. ບໍ່ຝັນຫຍັງເລີຍເນາະ. ໂດຍ. ອັນຄົນຫຼາຍຢູ່ບໍ່ນ້ອງໃນງານ? ຫຼາຍ. ເພາະວ່າອ້າຍຍ່າງເຂົ້າໄປບໍ່ໄດ້ ເພາະວ່າເຮົາຖ່າຍຄລິບບໍ່ໄດ້ເດ້ ເປີດເພງ ໂດຍ ເປີດຫຼັງກັນໄດ້ບໍ່ໄດ້. ສ່ວນຫຼາຍນີ້ມີແຕ່ຄົນໃນບ້ານນີ້ບໍ່ເພິ່ນມາ? ແມ່ນ. ຄົນໃນບ້ານ ແລ້ວກະຄົນບ້ານນອກ ແບບມາສົດມາຊອຍເດ້. ແບບບ້ານໃກ້ເຮືອນຄຽງນີ້ບໍ່? ໂດຍ. ເກັບໄວ້. ແມ່ນຫຍັງລະ? ລາວຢາກໄດ້ເງິນຫຼິ້ນ. ໂອ້ ມາ ມາ ຍ່າງມາ ຍ່າງມາ ຍ່າງມາພີ້. ຜູ້ນີ້ບໍ່ນ້ອງເຈົ້ານະ? ໂດຍ. ແຕ່ວ່າຢາກຄ້າຍກັນກັບອັນຜູ້ອ້າຍເຈົ້າເນາະ ຊື່ເມືອງນະເນາະ ໜ້າຕາລາວເນາະ. ໂດຍ. ຂໍເງິນຊັ້ນບໍ່ລະ? ໂດຍ. ໄປໃຊ້ພະຢາບລື ເຮັດຫຍັງນະ? ເອົາເງິນໄປເຮັດຫຍັງນະ? ຮະ? ເອົາໄປເຮັດຫຍັງເງິນນະ? ຢາບເລີຍ. ບໍ່ ເອົາໄປຫຼິ້ນ. ແຕ່ວ່າສ່ວນຫຼາຍນີ້ໃນງານແບບຊີ້ນີ້ ບໍ່ຊຽງເຫັນນີ້ ຂໍແຕ່ວ່າເປັນງານນີ້ຂາຍເບິດເນາະ. ໂດຍ. ຕຳບັກຫຸ່ງ ເຂົ້າປຸ້ນ ໂດຍ ນ້ຳຫວານອີ່ຫຍັງ ມີໝົດ ແລ້ວກະສ່ຽງດວງໂຊກຊະຕານຳເນາະ. ໂດຍ. ຫຼິ້ນພໍມ່ວນເນາະ. ໂອ້ຍ ມາລະ ຫຍັບມາພີ້ກໍໄດ້ ເອົາ ດຽວບໍ່ຊຽງເອົາໃຫ້ກໍໄດ້ ເອົາ. ຂອບໃຈ. ຫຼິ້ນມ່ວນເນາະ ຫາກະເຫັນແລ້ວເດ້ນີ້ພີ່ນ້ອງ. ໂດຍໆໆ ເອົາລະ ເອົາ ດຽວບໍ່ຊຽງໃຫ້ກໍໄດ້ ເອົາ ແລ້ວແຕ່ເຈົ້າຊິນັ້ນເດີ. ຂອບໃຈ. ເອົາ ໄປຫຼິ້ນນຳໝູ່ເນາະ. ຈັກປີແລ້ວເກາະ? ປະມານ 7-8 ປີ. ຮະ? ປະມານ 10 12 13. 7-8 ປີບໍ່ເນາະ? ໄຫວນ້ອງຮັກເນາະ. ມາແລ້ວເດ້ 7-8 ປີ ຄັນວ່າ 7-8 ປີນີ້ ເວົ້າບໍ່ຊຽງນີ້ຄືຢູ່ໄດ໋ເນາະ. ໂດຍ ຍັງຍອດອາຍຸຢູ່ໄດ໋ ປະມານ 12 13 ເນາະ. ໂດຍ. ອໍ ອັນນີ້ລາວແບບວ່າລາວຊິມາຂໍເງິນນຳເຈົ້າຊີ້ບໍ່? ໂດຍ. ມື້ຕອນເຊົ້ານີ້ລະກະເອົາ 40 ຂ້ອຍໃຫ້. ໂອ້ ເງິນຍັງເຫຼືອ 160,000. ໂອ້ ສ່ວນຫຼາຍນີ້ເງິນນີ້ເອົາໃຫ້ໃຜເກັບນີ້? ໃຫ້ ບາງເທື່ອກໍເມຍ ບາງເທື່ອກໍຂ້ອຍ. ເກັບໄປນຳກັນ. ໂດຍ. ແບ່ງຊ່ອຍກັນຫັ້ນແຫຼະເນາະ. ໂດຍ. ນ້ອງໄປຫຼິ້ນລະ ຢ້ານນ້ອງອາຍເຂົາລະໃຫ້. ໄປນັ່ງ ຄັນຊິເວົ້າກໍບໍ່ຕິເນາະ ຄືເຫັນພາບເລີຍພີ່ນ້ອງ ຕອນເຮົາຍັງນ້ອຍໆເນາະ. ໂດຍ. ໄປນັ່ງແລ້ວໝູ່ບັດມີເງິນຫຼິ້ນ ເຮົາບັດໄປນັ່ງເບິ່ງເຂົາເຈົ້ານະ ມັນບັດຈັກແນວໃດເນາະ. ໂດຍ. ກໍເລີຍ ໂອ້ ດີແລ້ວເນາະ ແບ່ງປັນໃຫ້ທາງນ້ອງນຳເນາະ. ໂດຍ. ຕອນນີ້ເຂົາເຈົ້າກຳລັງເປັນໜຸ່ມເປັນແຊວພຸ້ນແຫຼະ ບັດໃຫຍ່ຈັກໜ້ອຍຫາເງິນຫາຫຍັງພຸ້ນແຫຼະເນາະ. ໂດຍ. ເຂົາເຈົ້າຊົດໃຊ້ຄືນ ງາມຄວາມດີໄວ້ ໄປນັ່ງໝູ່ເຫັນໝູ່ຫຼິ້ນ ບັດນັ່ງເຫງົາຢູ່ບໍ່ໄດ້ເດ້ເນາະ. ໂດຍ. ແຕ່ວ່າຫຼິ້ນກໍຄືວ່ານັ້ນ ຫຼິ້ນຢ່າຫຼິ້ນເກີນເນາະ. ໂດຍ. ຢູ່ຊິກິນນຳ. ເປັນຈັ່ງໃດຊະເນາະ ເຄື່ອງຂອງເຮົາທາງນີ້ແລ້ວເບິດແລ້ວບໍ່? ຍັງບໍ່ໄດ້ເອົາໄມ້ເອົາຫຍັງ. ໄປຊະ ດຽວຍ່າງໄປເບິ່ງພຸ້ນຈັກໜ້ອຍກ່ອນເນາະ. ໂດຍ. ດຽວນ້ອງຮັງຢູ່ນີ້ກ່ອນກໍໄດ້ເດີ. ໂອ້ຍ ປາໂທ້ ຮຶບ ເປັນພວກເສດໄມ້ເສດຫຍັງພວກນີ້ເນາະ. ໂດຍ. ໂອ້ຍ ນີ້ຕອນທີແລກນີ້ຄິດວ່າຊິໄດ້ຜ້າກະຈາດໂຕນີ້ແລ້ວໄປມຸງເນາະ. ໂດຍ. ພໍດີວ່າທາງຫຼວງຕາໄດ້ຊົດຊ່ອຍພີ່ນ້ອງເນາະ ກໍເລີຍໂຕນີ້ຈະເອົາໄປ ຈັ່ງໃດກໍຈັ່ງວ່າກັນອັນນີ້ເນາະ. ໂດຍ. ເອົາເກັບໄວ້ກ່ອນ ເອົາເກັບໄວ້ ພໍໄດ້ເອົາໄປ ມັນໄດ້ໃຊ້ງານຢູ່ແລ້ວ ຈະເຮັດດີຢູ່ແລ້ວອັນນີ້ເນາະ. ໂດຍ. ນີ້ເດ້ ໄມ້ພວກນີ້ເນາະ ເອົາໄປ ໂດຍ ຄັດແຍກໄວ້ ເບິ່ງ ເອົາໂຕ ຕັ້ງເຮືອນ ເອົາໂຕໃຫຍ່ໆແດ່ເດີຫຼ້າເດີ. ໂດຍ. ໂຕນີ້ພໍດີແຫຼະ ໂຕນີ້ ໂດຍ ໂຕນີ້ ນີ້ ເຮົາຈະລອງຄັດເບິ່ງຢູ່ຫັ້ນ ລອງຄັດແລ້ວກໍໂຍນໄປພຸ້ນ ເອົາໂຕໃຫຍ່ລອງເບິ່ງ ເພາະວ່າເຮົາຊິເອົາໂຕໃຫຍ່ແລ້ວເອົາໄປຕອກໃສ່ຜ້າກະຈາດເດ້ເນາະ. ໂດຍ. ພໍດີລະ ພັກວຽກລະໃຫ້ທາງນັ້ນກ່ອນ ມາເບິ່ງທາງນີ້ນຳເນາະ. ໂດຍ. ດີລະ ວ່າຄົນກໍຫຼາຍຢູ່ ຊ່ວງນີ້ເຂົາເຈົ້າກໍເລີ່ມໆຊຶມໆແລ້ວເນາະ. ໂດຍ. ຂ້ອຍກໍກິນລະສາມກ່ອງ. ເຈົ້າບໍ່? ໂດຍ. ໂອ້ຍ ຂ້ອຍຈຶ່ງວ່າໜ້າແດງຫັ້ນແຫຼະ. ໂດຍ. ເນາະ. ເອົາຄັດແຍກອອກມາໂລດລະ. ບັດເຮັດນັ້ນໄມ້ຄືບໍ່ຫຼາຍ ບັດປະແບບນີ້ຫຼາຍແທ້. ຄືວ່າກອງເຕັມຢູ່ບໍ່? ໂດຍ. ຫັ້ນແຫຼະ ດຶງເອົາໂຕໃຫຍ່ໆນີ້ຈັກໜ້ອຍ ເພາະວ່າເຮົາກັນເພື່ອບັດເອົາລົງພັກອີງພັກຫຍັງໄດ້ເນາະ. ໂດຍ. ເອົາຕົວນ້ອຍໄປໃຊ້ລົ້ມຕຶ້ມໄດ໋ ຄັດແຍກໄວ້ ອັນນັ້ນກະ ຕົວນ້ອຍກະເສີມໄປ. ແມ່ນເບິດແລ້ວນີ້ເນາະ ແຕ່ວ່າຕະປູເນາະ. ໂດຍ. ຕ້ອງລະມັດລະວັງເດ້ນີ້ ຕະປູ. ໝົດວຽກນີ້ກະ ຊິ ຕະປູນີ້ເຮົາຕ້ອງງິ້ນຕ້ອງຖອນອອກເດ້. ໂດຍ ຖອນອອກ. ໄວ້ຊີ້ນີ້ ໂອ້ຍ ຮຽບຮ້ອຍໄດ໋ເນາະ. ໂອ້ ຍັງຫຼາຍຢູ່ນີ້ເນາະ ໄປເສີມໃສ່ ຕົວນີ້ກໍໄດ້. ໄດ້ແລ້ວລະ ເອົາໄປເກັບລວບລວມໄວ້. ໃຊ່ ຍັງອີກຢູ່ບໍ່? ຕົວນີ້ຄັນວ່ານັ້ນກໍເອົາໄປເຮັດຫຼັກໃໝ່ກໍໄດ້ເດ້ນີ້ເນາະ. ໂດຍ. ຫຼັກເສີມຫຍັງຕ່າງໆ ຫຼັກບ່ອນຄັນໄດ. ແມ່ນຫັ້ນແຫຼະ ຕົວນັ້ນຍັງບໍ່ທັນໄດ້ເຮັດຢູ່ເນາະ. ໂດຍ. ກັບບັນໄດເນາະ ບັນໄດດຽວເຮົາໃສ່ເພີ່ມອີກຂັ້ນໜຶ່ງເດີນ້ອງເດີ. ໂດຍ. ເພາະວ່າມັນສີ່ຂັ້ນນີ້ ມັນ ມັນຕ່າງ ມັນຕ່າງເນາະ ນ້ອງສອນແຫຼະ. ເພີ່ມອີກຂັ້ນໜຶ່ງ. ໂດຍ. ເຮັດຈັ່ງແກ້ໄຂໃໝ່ ເພາະວ່າບ້ານເຮົາສ່ວນຫຼາຍກໍມີແຕ່ເຮັດຄີກເນາະ. ໂດຍ. ບໍ່ແມ່ນເຈັດກໍຫ້າ ຫຼືເກົ້າຈັ່ງຊີ້ນະ ເຕັມທີ່ ເອົາຄືຄີກ. ເອົາ ຄັດແຍກໄປແລ້ວກໍແລ້ວວຽກກໍຈັ່ງລຸຍນຳກັນເນາະ. ໂດຍ. ອັນສວນຜັກໃຜສານີ້ນະ ຄືມາມື້ນັ້ນຄືຍັງບໍ່ທັນໄດ້ເຫັນ. ສວນຜັກເອື້ອຍ ຂໍເຮັດດິນເຂົາ. ອັນນີ້ໄດ໋. ໂດຍ. ອໍ ໂທ້ ມື້ຄືນນີ້ໃນນີ້ແຫຼະໄດ້ກົບບັກໃຫຍ່. ເຈົ້າບໍ່? ໂດຍ. ໂອ້ຍ ກ້ານເອົາບໍ່? ໂດຍ ເຮົາເຍີງມາແຕ່ພຸ້ນລະເຫັນ. ເຍີງມາລະເຫັນຕາກົບ. ໂດຍ. ບັກໃຫຍ່ແທ້. ມັນອອກມາແຕ່ໜອງເຈົ້ານີ້ແຫຼະນີ້. ແມ່ນ. ມັນຂຶ້ນມາແຕ່ໜອງແລ້ວມັນລົງມານີ້. ຍັງບໍ່ໄດ້ກິນຢູ່ ຍັງຄ້າງໄວ້ຢູ່. ເອົາ ບໍ່ເປັນຫຍັງເນາະ ເຮົາກິນລາບຊີ້ນກ່ອນມື້ນີ້ເນາະ. ໂດຍ. ລາບຊີ້ນໃນງານກ່ອນ. ໂດຍ. ອັນຄ່າດອງນີ້ເທົ່າໃດນັ້ນນ້ອງ ພໍຖາມພໍຮູ້ຢູ່ບໍ່? ຈັກ ບໍ່ຮູ້. ຄ່າດອງເຂົາປົງກ່ອນແລ້ວ. ປົງກ່ອນ. ໂດຍ. ອໍ ແຕ່ວ່າຍັງບໍ່ທັນໄດ້ປົງເບິດຊ້ຳບໍ່? ໂດຍ. ແຕ່ດຽວນີ້ລະ ຍັງແຕ່ໄປພຸ້ນ ແລ້ວກະເອົາໄປງົວ ແລ້ວກະໄກ່ໝູ ແລ້ວກະແລ້ວເລີຍ. ບັດນີ້ອັນທາງເຈົ້າບ່າວນີ້ເມືອຢູ່ເຮືອນເມຍບໍ່ ຫຼືວ່າເມຍມັນຊິມາຢູ່ພີ້ລະ? ບໍ່ ແຕ່ກີ້ຫັ້ນແບບເມຍລາວແບບເຂົາໃຊ້ເງິນກາງ ແລ້ວເຂົາຮັບເອົາ. ຮັບໄປເມືອເຮືອນຜົວກ່ອນ ແລ້ວຈັ່ງແຕ່ງແນວນັ້ນ. ອໍ ແຕ່ວ່າບັດແຕ່ງແລ້ວ ບັດນີ້ເມຍຊິມາຢູ່ເຮືອນຜົວພີ້ບໍ່? ໂດຍ. ອໍ ໂອ້ ມາຢູ່ເຕັມປຶ້ງຢູ່ພີ້ແຫຼະນີ້ເນາະ. ໂດຍ. ແຕ່ວ່າກະອັນ ຄືມື້ນີ້ນັ້ນ ທາງເຮືອນເຈົ້າບ່າວນີ້ຊິກິນຢູ່ນີ້ເບິດມື້ເນາະ. ໂດຍ. ບັດນີ້ຊິໄປແຫ່ໄປບ້ານເຈົ້າສາວນະມື້ອື່ນຊັ້ນບໍ່? ແມ່ນ ມື້ອື່ນ. ມື້ອື່ນແລ້ວກໍໄປເຮືອນເຈົ້າສາວ. ເຮືອນເຈົ້າສາວເນາະ. ໂດຍ ໄປກິນງົວຢູ່ພຸ້ນອີກ. ໄປກິນງົວຢູ່ພຸ້ນອີກ. ໂດຍ. ຄັນແບບເມຍລາວຫັ້ນຍັງບໍ່ຂຶ້ນສູ່ຜົວລາວຫັ້ນ ຍັງໄປເບື້ອງນັ້ນ ທັງເຂີຍຫັ້ນຍັງໄປເຮືອນລາວອີກ. ອໍ ແຕ່ວ່າເມຍລາວຂຶ້ນສູ່ກ່ອນແລ້ວເດ້. ເອົາງ່າຍໆຊະນີ້ ເມຍລາວມາໝູນຫົວພີ້ເນາະ. ໂດຍ. ໂອ້ ພີ່ນ້ອງເອີຍເນາະ. ແລ້ວກະແຕ່ງແລ້ວກະບໍ່ເມືອອີກ ແບບຄົນບ້ານກະຫຼົກຫັ້ນບໍ່ມາອີກຢູ່ພີ້. ຄັນເມຍລາວຍັງບໍ່ຂຶ້ນສູ່ຫັ້ນ ມີແຕ່ໃຊ້ເງິນກາງຊື່ໆຫັ້ນກະມີ ທາງຝັ່ງນັ້ນກະມາພີ້. ເທົ່າກັບຕອນນີ້ກະທາງຜູ້ຍິງກໍຕ້ອງມາຢູ່ພີ້ແລ້ວເນາະ ບັດນີ້. ໂດຍ. ໂອ້ ລາວຢູ່ແລ້ວກໍດົນແລ້ວ ຈົນປະມານ 3 ປີ 4 ປີແລ້ວ. ຫາກະແຕ່ງດຽວນີ້. ກັບໄດ້ຍິນຂ່າວວ່າ ອັນລາວ ທາງລາວເອົາເງິນທີ່ວ່າຂາຍທີ່ດິນໃຫ້ເຈົ້າຫັ້ນບໍ່? ແມ່ນ. ແຕ່ງອັນ ແຕ່ງເມຍລູກ ອັນ ໃຫ້ລູກສະໃພ້ບໍ່? ໂດຍ. ແຕ່ກີ້ຫັ້ນລາວມີເງິນປະມານ 30 ປາຍລ້ານ ແຕ່ວ່າເຂົາມອບຄ່າດອງແລ້ວ ອີ່ຫຍັງ ເງິນກາງເງິນຫຍັງກະຄົບໃນມັນ ໃນນັ້ນໝົດ. ແລ້ວບັດນີ້ຍັງ ເຂົາຂາຍດິນຫັ້ນ ເຂົາຊື້ງົວ ຊື້ງົວ ຊື້ໄກ່ ຊື້ໝູ ແລ້ວກະງານກິນແຕ່ງ. ຄ້າຍໆວ່າເງິນຈຳນວນນີ້ກະເອົາໄວ້ຊື້ງານດອງນີ້ເດ້ເນາະ. ໂດຍ. ໂອ້ ຄ່າເຕັ້ນ ຄ່າຊື້ເຫຼົ້າ ຊື້ເບຍ ຊື້ ໂອ້ ໂດຍ ຫຼາຍຢ່າງເດ້ເນາະ. ໂດຍ ກໍມີແບບມີອ້າຍນ້ອງຊ່ອຍແດ່ ແບບຄືເຮົານີ້ເຂົາມາເມີຍ ແລ້ວກະເຂົາມາບອກວ່າ ຢ່າປະຢ່າຖິ້ມກັນເດີ ລາວວ່າ ກະເຮົາຕ້ອງຊ່ອຍ ຊ່ອຍກັນຕາມ ໂດຍ ທີ່ກຳລັງສັດທາເຮົາຫັ້ນແຫຼະເນາະ. ໂດຍ. ໂອ້ ໂດຍ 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 ເອົາຊະເນາະ ເບິ່ງແຍງນຳກັນຫັ້ນແຫຼະເນາະຫຼານເນາະ. ໂດຍ. ດີແລ້ວ ດີແລ້ວເນາະ ຖືວ່າທຳໜ້າທີ່ທາງບ້ານໃກ້ເຮືອນຄຽງເນາະ ໃຫ້ດີທີ່ສຸດ. ໂດຍ. ມື້ອື່ນເຈົ້າກໍໄປຢູ່ບໍ່? ຈັກແຫຼະ. ຮະ? ຢ້ານກະນ້ອງຊອນກໍມັນພາໄປ. ໄປບັດນີ້ກັບມາຈັກໂມງຊະນ້ອງ ຄັນສົມມຸດໄດ້ໄປ? ປະມານ ແບບແລ້ວວຽກເລີຍ 12 ໂມງພຸ້ນແຫຼະ. 12 ໂມງ. ໂດຍ ຈັ່ງກັບມາພີ້. ກັບມາພີ້ເນາະ. ໂດຍ. ຖືວ່າ 12 ໂມງ 1 ໂມງສ່ຳນັ້ນແຫຼະ. ຖືວ່າຈົບຊະເນາະວຽກ. ໂດຍ. ໂອເຄຊະເນາະ ກໍມີແຕ່ວ່າຄັນວ່າກັບມາແລ້ວກໍເຮົາຈັ່ງມາຕໍ່ວຽກງານເຮົາເລີຍບັດນີ້ເນາະ. ໂດຍ. ເບິ່ງນຳກັນເນາະ. ເອົາ ດຽວເຮົາຄັດຈອກຕົວນີ້ໄວ້ກ່ອນເນາະ. ໂດຍ. ກໍພ້ອມແລ້ວຈັ່ງມາແບກເອົາເນາະ. ໂດຍ. ປັບໄປນັ່ງຢູ່ຫ້ອງຄົວກ່ອນກໍໄດ້ເນາະ. ໂດຍ. ໄປ ດຽວບໍ່ຊຽງມີແນວມາແຈ້ງເນາະ. ໃຊ້ອັນນ້ອງພະລັກເດ້ ໄປທາງໃດລະ? ນັ້ນ. ເຢີຫັງເຢີ. ເອົາມານັ່ງນີ້ກ່ອນກໍໄດ້ ນີ້ຢູ່. ເອົາເຈ້ຍກ່ອນ. ຮະ? ເອົາເຈ້ຍກ່ອນ. ອໍ ເຈ້ຍອັນທອງຫັ້ນບໍ່? ໂດຍ. ໂອ້ຍ ເອົາ ໂອເຄເລີຍພີ່ນ້ອງເນາະ. ເອົາ ມາເບິ່ງຊະພີ່ນ້ອງເອີຍເນາະ ເຈ້ຍທອງມົນຄາຖາເສກແລ້ວບາດນີ້ເນາະ. ເອົາເນາະ ພ້ອມໜ້າພ້ອມຕາອີກກ່ອນເນາະ. ເອີຍ ໂອ້ ດີໃຈແລ້ວ ທາງໜ້າຍິ້ມແລ້ວເນາະ. ໂດຍ. ເອົາ ເອົາເນາະ ກີ້ນີ້ທາງແມ່ນ້ອງເປວໂທມາກີ້ນີ້ພີ່ນ້ອງເນາະ ເພາະວ່າທາງບ່າວບົວເນາະ ທາງນ້ອງຊາຍຈະໄປບວດ ບວດເປັນພໍ່ຂາວຢູ່ວັດປ່າມະຫາວັນເນາະ ກໍໄດ້ພູດຄຸຍອົບຮົມທາງຍ່າແລ້ວພີ່ນ້ອງເນາະ. ບວດເປັນພໍ່ຂາວກ່ອນ ຖ້າວ່າຈະບວດເປັນຈົວ ຫຼືວ່າເປັນພະກໍໄປຕາມຂັ້ນຕອນ ຕາມພຶດຕິກຳຂອງເຮົາເອງຫັ້ນແຫຼະ ນັ້ນກໍພີ່ນ້ອງເນາະ. ໂທມາປຶກສານຳ ເພາະວ່າຊຽງບໍ່ໄດ້ເມືອ. ມາຕໍ່ກັນທາງນີ້ອີກບາດນີ້ເນາະ. ໂດຍ. ໃສ ເຈົ້າເປັນບ່າວໄດ້ເດ້ເຈົ້ານີ້ເດີ ເນາະ. ຢາກຢູ່ນຳພໍ່. ອໍ ຢາກຢູ່ນຳພໍ່. ໂດຍ. ໂອ້ ຍັງຫຼິ້ນໄມ້. ໂອ້ ບໍ່ຫຼິ້ນເດ້ ຈັກໜ່ອຍກົດໄມ້ລຸງນີ້ ລຸ ມັນເຄັດສົ້ນປັກອອກເດ້ລູກ. ໂດຍ. ເອົາ ໂອເຄເລີຍຊະເນາະ. ດຽວທາງອາເຈືອງກໍຈັບ ໂດຍ ກະດາດ ຫຼືວ່າເຈ້ຍ ໂອ້ ມົນຄາຖາເດ້ບາດນີ້ ໂດຍ ເນາະ. ໂອ້ຍ ມາເສກຄາຖາໃສ່ບໍ່ຊຽງໄດ໋. ໂດຍ. ໂອເຄ ເອົາ ດຽວຈັ່ງຄ່ອຍເສກມົນຄາຖາກັນເນາະ ແປັບໜຶ່ງ. ໂດຍ. ດຽວພໍດີວ່າມື້ນີ້ເຮົາບໍ່ໄດ້ເຮັດວຽກກໍບໍ່ເປັນຫຍັງເນາະ. ໂດຍ. ຖືວ່າໄດ້ຮັບຂ່າວດີກ່ອນມື້ນີ້ຊະເດີ. ໂດຍ. ທາງໝູ່ແຊງກໍໄດ້ຮັບຂ່າວດີທາງເອື້ອຍໃຈດີ. ໂດຍ. ເນາະ ທີ່ຊົດຊ່ອຍຊື້ສົມທົບສ້າງກະໂຕບໃຫ້ມື້ວານນີ້ເນາະ. ໂດຍ. ບັດນີ້ທາງເອື້ອຍເພິ່ນກໍໄດ້ວ່າງົບທີ່ວ່າຍັງເລື່ອງເຮືອນໃຫຍ່ນີ້ແຫຼະເນາະ ຍັງ ໂດຍ ຂາດຫຼາຍເນາະ. ທາງເອື້ອຍເພິ່ນກໍໄດ້ຝາກເງິນມາຈະສົມທົບນຳ ໂດຍ ເປັນເງິນຢູ່ຈຳນວນ 5 ລ້ານກີບເດີນ້ອງເດີ. ໂດຍ. ທາງເອື້ອຍເພິ່ນໄດ້ຝາກມາໄວ້ນຳບໍ່ຊຽງແລ້ວເນາະ. ໂດຍ. ດຽວບໍ່ຊຽງຊິລວບລວມວ່າ ຫຼັງຈາກຈ່າຍຄ່າໄມ້ໄປແລ້ວນີ້ ແລ້ວກໍເງິນຈຳນວນນັ້ນວ່າເຫຼືອເທົ່າໃດ ແລ້ວເຮົາຊິເປີດສົມທົບ ອັນນີ້ຄ່າຊ່າງເນາະ ເອົາຄ່າຊ່າງມາເລີຍພີ່ນ້ອງເອີຍ. ສະເພາະນຳບໍ່ຊຽງ ດຽວແຈ້ງພີ່ແຈ້ງນ້ອງນຳກັນອີກເທື່ອໜຶ່ງ ແຕ່ວ່າມື້ນີ້ມີຍອດມາເພີ່ມ 5 ລ້ານກີບເນາະ. ໂດຍ. ເອົາຊະເນາະ ແລະ ມີແຕ່ວ່າໄດ້ຮັບຂ່າວດີນຳກັນ ແລ້ວກໍຈັ່ງຕິດຕາມນຳກັນອີກ. ເລື່ອງໄມ້ກໍດຽວບໍ່ຊຽງຍັງນຳຢູ່ເນາະ. ໂດຍ. ດຽວເບິ່ງນຳກັນພີ່ນ້ອງ ເພາະວ່າ ບໍ່ແມ່ນມື້ນີ້ກໍມື້ອື່ນເນາະ. ໂດຍ. ເອົາ ກໍດີໃຈນຳເດີນ້ອງເດີ ວັນນີ້ເດີ. ໂດຍ. ເອົາ ດີໃຈທັງສອງເນາະ. ເອົາໄປໃສນະ? ເອົານົມບໍ່? ບໍ່ຢູ່ແລ້ວນີ້ເນາະ. ດື້ແທ້. ບໍ່ ຄືດື້ແທ້. ຜູ້ບ່າວນີ້ດື້ແທ້. ເອົາ ຈີກ່ອນເດີ. ກິນນຳແມ່ກ່ອນ ໄປ ດຽວໃຫ້ພໍ່ເສກຄາຖາກ່ອນ. ໂດຍ. ໂອເຄ ເອົາ ມີແຕ່ວ່າທຸກຄຳອວຍພອນ ຫຼືວ່າທຸກຄຳທີ່ເຈົ້າຈະເອີ່ຍເຖິງ ກະຂຶ້ນຢູ່ກັບເຈົ້າເດີຫຼ້າເດີ. ໂດຍ. ຝາກອວຍພອນອວຍໄຊ ຂອບອົກຂອບໃຈທາງເອື້ອຍເພິ່ນແດ່ເນາະ. ໂດຍ. ເພິ່ນກໍບໍ່ໃຫ້ຊື່ປະສົງອອກນາມ. ໂດຍ. ເພິ່ນສົມທົບຊ່ອຍເລື່ອງເຮືອນຊານນັ້ນແປ້ນ ແລ້ວເຮົາກໍຕິດຕາມເບິ່ງນຳກັນ. ໂດຍ. ບັດນີ້ເນາະ ເອົາເນາະ. ໂດຍ. ໂອ້ໂທ ບາດນີ້ ຂອບໃຈຫຼາຍເດີ ທາງແມ່ໃຈດີ ຂໍໃຫ້ຢູ່ດີມີແຮງ ຂອບໃຈຫຼາຍໆ ມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ຂໍໃຫ້ຢາກເຢັນເປັນສຸກ ສຸກກາຍສະບາຍໃຈ ໃຫ້ເຈົ້າຢູ່ດີມີແຮງໝົດຄອບຄົວ ເຈົ້າອາຍຸໝັ້ນຂວັນຍືນ ນອນຫຼັບຂໍໃຫ້ເຈົ້າໄດ້ເງິນໝື່ນ ຕື່ນມາຂໍໃຫ້ເຈົ້າໄດ້ເງິນແສນ ວາດສະໜາສິ່ງໃດຂໍໃຫ້ເຈົ້າໄດ້ສິ່ງນັ້ນ ຄອບຄົວເຈົ້າບໍ່ໃຫ້ໄປນຳຜີ ບໍ່ໃຫ້ໜີນຳເພິ່ນ ຜີໃຫ້ຜ່ານ ມານບໍ່ໃຫ້ໜີ ເງິນຄຳໃຫ້ເຕັມເຮືອນເຕັມຊານ ລູກຫຼານໃຫ້ເຕັມບ້ານເຕັມເມືອງ ເງິນຄຳຂໍໃຫ້ຫຼັ່ງລອຍ ຫຼັ່ງລອຍຄືແມ່ນ້ຳງື່ມ ຂໍໃຫ້ເຈົ້າຕື່ມຮັ່ງຕື່ມມີ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ອວຍພອນອວຍໄຊ ຕໍ່ໄປກໍໃຫ້ຈະເລີນຮຸ່ງເຮືອງ ສາທຸ. ໂອ້ ເອົາ ຖືວ່າເປັນຄຳພີເດ້ນີ້ເນາະ. ໂດຍ. ຄຳພີ ໂອ້ ດີ ດີ ດີເນາະ. ພໍ່ບອກວ່າໃຫ້ຈົດ ແບບບໍ່ໃຫ້ລືມຄຳອວຍຄຳພອນທີ່ເຂົາຊົດໃຊ້ ອັນນີ້ຄືພໍ່ໃຫ້ຄຳແນະນຳອັນນີ້ເນາະ. ໂດຍ. ໂອ້ ຢ້ຽມເລີຍຫຼາຍເນາະ. ໂດຍ. ໂຕນີ້ເດ້ ຄືບໍ່ຊຽງຢາກກະຊັບ ກໍຄືໜຶ່ງມາ ຄຳຂອບອົກຂອບໃຈເນາະ. ໂດຍ. ອວຍພອນອວຍໄຊ ມັນກໍມີສອງສາມຢ່າງນີ້ແຫຼະເນາະ. ໂດຍ. ທີ່ເຮົາຈະຕອບແທນເພິ່ນໄດ້ ເພາະວ່າເພິ່ນຊ່ອຍເຮົາເດ້ ເຮົາຊິເຮັດຫຍັງ ເຮົາຊິຕອບແທນເພິ່ນໄດ້ ກໍມີແຕ່ຄຳໂຕນີ້ແຫຼະເນາະ. ໂດຍ. ໂອ້ ດີ ດີ ດີເນາະ. ເອົາຊະເນາະ ມີແຕ່ວ່າຕິດຕາມເບິ່ງນຳກັນອີກເນາະ. ໂດຍ. ໂດຍໆ ເອົາ ຢູ່ຈັ່ງໃດກໍພຸ້ນແຫຼະ ເຈົ້າກໍໄປຊ່ອຍວຽກຊ່ອຍງານບາດນີ້ເນາະ. ເຮົາກໍ ໂດຍ ໄດ້ຮັບຮູ້ແລ້ວກໍຂ່າວດີນຳກັນ ແລ້ວກໍຕິດຕາມເບິ່ງນຳກັນເນາະ. ໂດຍ. ປະສະເຮົາແຍກຍ້າຍບາດນີ້ເນາະ. ໂດຍ. ເພາະບໍ່ຊຽງເທື່ອອາດຈະໄດ້ໄປຮ່ວມສົ່ງສະການ ອັນນ່າ ປ້າວ່າພີ່ນ້ອງ ທາງນ້ອງຫຼານ້ອຍເນາະ ທີມງານຊວນໄປຢູ່ບ້ານໄປຊັ້ນແຫຼະ ເລີຍໄປນີ້ ຄືບ້ານກະດັບລົງໄປນີ້ ບ້ານ ຢູ່ຂວາມື ບ້ານແກ້ງຢາງ. ບ້ານແກ້ງຢາງເນາະ. ໂດຍ. ເຈົ້າວ່າເຂົາເຈົ້າໄປໄດ້ບໍ່ຈັກ ວ່າຊິເຂົ້າອັນນັ້ນແຫຼະ ດຽວກໍເບິ່ງນຳກັນ ຖ້າໄປບໍ່ທັນກໍຈັ່ງວ່າກັນເນາະ. ໂດຍ. ໄປ ຢູ່ດີມີແຮງເນາະ. ໂດຍ ສະບາຍດີເດີ. ໂດຍ. ເຮົາບາດນີ້ ໂອ້ຍ ເອົາ ມົນຄາຖານ້ອງອາເຈືອງເສກໃສ່ບາດນີ້ ໂອ້ຍ ພີ່ນ້ອງເອີຍເນາະ ຄັກແລ້ວມື້ນີ້. ເອົາ ມີແຕ່ວ່າຕັດພາບມາກະນີ້ແຫຼະພີ່ນ້ອງເນາະ ມາແຈ້ງຂ່າວດີສຳລັບທາງຍອດສົມທົບສ້າງບ້ານໃຫ້ທາງອາເຈືອງເດີພີ່ນ້ອງເດີເນາະ. ມີຢູ່ມາເພີ່ມອີກ 5 ລ້ານກີບເນາະ. ດຽວຍອດລວມນຳບໍ່ຊຽງວ່າເຫຼືອເທົ່າໃດ ດຽວມາແຈ້ງໃຫ້ທາງພໍ່ແມ່ພີ່ນ້ອງ FC ເຮົາໄດ້ຮູ້ໄດ້ຊາບນຳກັນອີກເທື່ອໜຶ່ງເນາະພີ່ນ້ອງເນາະ. ກະຍັງຂາດຫຼາຍພີ່ນ້ອງເນາະ ແຕ່ວ່າຕອນນີ້ບໍ່ຊຽງຊິລວບລວມຄ່າສ້າງເນາະ ເຕັມທີ່ປະມານ 15 ລ້ານກີບ ປະມານ 15 ລ້ານກີບ. ແຕ່ວ່ານຳທີມງານນີ້ຍັງບໍ່ຮູ້ວ່າເທົ່າໃດ ເພາະເພິ່ນກໍຍັງບໍ່ທັນໄດ້ແຈ້ງບອກທາງບໍ່ຊຽງຢູ່ພີ່ນ້ອງເນາະ ວ່າໃຜມີຫຍັງແດ່ເນາະ. ໄປ ເອົາລະພີ່ນ້ອງເນາະ ຄລິບນີ້ຊິໄດ້ລ່ຳລາພໍ່ແມ່ພີ່ນ້ອງໄປອີກຄືເກົ່າຄືເດີມເດີເນາະ. ໄດ້ຮັບໄດ້ຮູ້ຂ່າວດີແຈ້ງນຳກັນ ແລ້ວກະເດີນທາງໄປວຽກຕໍ່ອີກກ່ອນເນາະ ຈົນຄ່ຳຈົນມືດພຸ້ນລະພີ່ນ້ອງ ເຮັດວຽກເຮັດງານກັບພີ່ນ້ອງເນາະ. ບາຍບາຍເດີພີ່ນ້ອງເດີເນາະ ໃຫ້ລ່ຳໃຫ້ລວຍ ສຸກກາຍສະບາຍໃຈ ທັງຜູ້ໃຫ້ ແລະກະທັງຜູ້ຮັບ ທັງຜູ້ເບິ່ງຜູ້ແຍງເບິດສູ່ຄູ່ສູ່ຄົນ. ບາຍບາຍເດີ.